ບັກມ່ວງຮູ້ບໍ່? ຮູ້. ລົດຊາດຂອງມ່ວງ ມາຢູ່ລາວນີ້ໄປຮູ້ ໄປບໍ່ຮູ້ນະ ໝາກມ່ວງເນາະ. ໂອ້ ລົດຊາດໝາກມ່ວງຕອນດິບເປັນຈັ່ງໃດ? ສົ້ມ. ສົ້ມ. ທຳມະດາ ສົ້ມ. ໝາກໂມຮູ້ບໍ່? ໂອ້ watermelon. Watermelon ຫັ້ນລະ. Watermelon ເນາະ. ໝາກຂາມ. ໝາກຂາມກະ ຄັນດິບມັນສົ້ມຄືກັນ. ໂອ້ ຄັນສຸກມັນກະຫວານ. ຊັ້ນໝາກໄຂ່ຫຳເດ? ໝາກໄຂ່ຫຳກະອາດຈະເຄີຍໄດ້ຍິນເນາະ ໄດ້ຍິນ. ເຄີຍກິນບໍ່ໝາກໄຂ່ຫຳ? ຈະເຄີຍກິນຢູ່ເນາະ ເຂົ້າໄປ ເອົ້າ ໄປນຳປ່າໄດ້ກິນນຳແມ່ນບໍ່? ເປັນຫຍັງຫົວ? ບໍ່ ເຈົ້າເວົ້າບໍ່ໄດ້ ໂອ້ຍ ເຈົ້າເຄີຍກິນບໍ່ໝາກໄຂ່ຫຳ? ຈະເປັນຫຍັງຫົວນຳຂ້ອຍສ່ຽວ? ກໍເວົ້າຊື່ໆ ບໍ່ໄດ້ເປັນຫຍັງ. ໂອ້ ເຄີຍກິນກໍບໍ່ເຄີຍກິນ ຂ້ອຍບໍ່ເຄີຍກິນໝາກໄຂ່ຫຳ. ວ່າ ບໍ່ເຄີຍ. ເຈົ້າຮູ້ບໍ່ໝາກໄຂ່ຫຳ? ກໍຄິດວ່າເຂົາເຈົ້າແນະນຳກິນໃນຕອນຢູ່ໃນປ່າຫັ້ນ ເພິ່ນວ່າ. ເຮີ້ຍ ຫົວອີກ ສ່ຽວຂ້ອຍ ປາດເປັນສ່ຽວລະ.